ຊຽວ ຫຼາຍໆຄົນນີ້ໜ້າຈະຮູ້ຈັກກັນ ເພາະວ່າເພິ່ນນີ້ລົງທຶນບິນໄກເນາະ ຖືວ່າໄປປ່ຽນໂສມໜ້າ ຫຼືວ່າໄປເຮັດສັນຍະກຳຢູ່ປະເທດເກົາຫຼີກັນເລີຍ. ໂອ້ໂຫ ບິນໄປຮອດເກົາຫຼີເລີຍຫວາ. ແມ່ນ ແຕ່ຕອນນີ້ເພິ່ນກຳລັງ ແບບຄວາມໝາຍຄືແບບກຳລັງເຮັດສັນຍະກຳຢູ່. ແລະທີ່ສຳຄັນປະເດັນແບບຮ້ອນແຮງກວ່ານັ້ນເນາະ ນີ້ເລີຍເນາະ ເຈົ້າ ເພິ່ນໄດ້ໂພສຮູບລົງເນາະ ແລ້ວກະໂພສຮູບລົງສອງຮູບເນາະ. ອີກຮູບໜຶ່ງທາງດ້ານຊ້າຍມືຂອງຍິມເນາະ ຕົວນີ້ຈະເປັນຮູບດາລາ ໃໝ່ ດາວິກາ ຂອງປະເທດເພື່ອນບ້ານຂອງເຮົາ ທີ່ວ່າເປັນເນັດໄອດອລຂອງເພິ່ນເລີຍ. ເພິ່ນບອກວ່າເພິ່ນຕ້ອງການຢາກຈະມີໂສມໜ້າ ຫຼືວ່າຮູບໜ້ານີ້ຄ້າຍໆ ຫຼືວ່າໃຫ້ງາມຄືສາວໃໝ່ ດາວິກາ ປະເທດເພື່ອນບ້ານຂອງເຮົາເນາະ. ອັນນີ້ກໍຄືຄວາມໃຝ່ຝັນຂອງເພິ່ນ. ໄດ້ຖາມມາລຸ້ນນຳກັນວ່າ ເວລາເພິ່ນເຮັດອອກມາແລ້ວ ຈະຄ້າຍຈະຄືສ່ຳໃດ? ເຈົ້າ ດຽວໃຫ້ທ່ານຜູ້ຊົມເບິ່ງນຳກັນເນາະ. ນີ້ ຕອນນີ້ຮູບເກົ່າ ຕອນນີ້ກຳລັງພັກຟື້ນຢູ່ເນາະ. ແລ້ວຕົວນີ້ແມ່ນໄອດອລເພິ່ນ ທີ່ເພິ່ນຢາກຈະປ່ຽນໃບໜ້າໃຫ້ຄ້າຍໆຄືກັບສາວໃໝ່ ດາວິການັ້ນເອງ. ແຕ່ວ່າບໍ່ແນ່ໃຈປ່ຽນໄປແລ້ວ ແລ້ວຈະຄືຂອງເພິ່ນບໍ່? ກະຖ້າເບິ່ງນຳກັນເນາະ ຖ້າລຸ້ນນຳກັນວ່າ ໂດຍ ການປ່ຽນແປງອັນຍິ່ງໃຫຍ່ຄັ້ງນີ້ຂອງສາວປຸ້ງກີ້ນັ້ນຈະອອກມາເປັນແນວໃດ ກໍຕ້ອງຖ້າຕິດຕາມນຳກັນ. ໂດຍ ເຈົ້າ ເນາະ ແຕ່ວ່າເພິ່ນນີ້ຮູ້ສຶກວ່າຈະມາໄກເດ້. ຈາກຮູບທຳອິດທີ່ວ່າເຄີຍຕິດຕາມເພິ່ນ ຈົນເຈົ້າ ເຖິງປັດຈຸບັນນີ້ ແຕ່ກໍມີການພັດທະນາຂຶ້ນເລື້ອຍໆ ເຖິງກ່ອນທີ່ວ່າເພິ່ນຈະໄປສັນຍະກຳຢູ່ເກົາຫຼີນີ້ ກໍງາມຂຶ້ນ ເພິ່ນກໍຍັງງາມເນາະ ແບບວ່າເຖິງວ່າເພິ່ນຈະແບບມີຮູບຮ່າງທີ່ແບບອວບ ແຕ່ກໍມີເອກະລັກຂອງເພິ່ນ. ແມ່ນບໍ່? ແລະທີ່ສຳຄັນ ເພິ່ນກໍຈະຮ້ອງວ່າມີເອກະລັກທີ່ແບບພາໃຫ້ທຸກຄົນນີ້ມ່ວນຫົວ. ອໍ ເຈົ້າ ສ້າງຄລິບ ສ້າງແບບຫົວ ສີສັນ ສ້າງສີສັນ ແລ້ວກະເຮັດຄລິບອອກມາເລື້ອຍໆ ຈົນກາຍເປັນເນັດໄອດອລໄປເລີຍແມ່ນບໍ່? ແມ່ນ. ເຈົ້າ ກະຖ້າລຸ້ນນຳກັນກັນແລ້ວກັນເນາະວ່າ ການປ່ຽນແປງຄັ້ງອັນຍິ່ງໃຫຍ່ຂອງສາວປຸ້ງກີ້ຄັ້ງນີ້ຈະອອກມາເປັນແນວໃດ ກໍຕ້ອງຖ້າຕິດຕາມ ແລ້ວກໍຕ້ອງຈະຂອບໃຈຂໍ້ມູນເນາະ ຈາກເພຈຂອງມ່ວນນັ້ນເອງເນາະ ທີ່ ທີ່ອັບເດດຂໍ້ມູນໃຫ້ເຮົານີ້ໄດ້ມີເລື່ອງມາເລົ່າໃຫ້ທຸກຄົນນີ້ໄດ້ຕິດຕາມກັນ. ເຈົ້າເນາະ ຈົບໄປກັບເລື່ອງລາວຂອງສາວປຸ້ງກີ້.